ເບິ່ງພີ່ນ້ອງ ໂອ້ ຕາຍແລ້ວ ເຮັດໃຫ້ບ່າວແອທໍ້ຫຼາຍເນາະພີ່ນ້ອງເນາະ. ສະມາເຮັດເປັນອັນນີ້ເດ ໝົດແຮງມັນໜ້ອຍດຽວກໍເບິດຊ້ຳ. ເບິ່ງ ບ່າວແອບໍ່ແມ່ນວ່າຊິໄດ້ຕັດລຳເດ້ນີ້ພີ່ນ້ອງ ມັນໂຄ້ມລົງໂລດພີ່ນ້ອງ ຫັກລົງເບິດນີ້ນະ ເຫັນບໍ່? ໂອ້ ມັນເຂົ້າທາງນີ້ພີ່ນ້ອງ ເຫັນບໍ່? ເຂົາເຈົ້າມ້າງຮົ້ວບ່າວແອພີ່ນ້ອງ ທາງນີ້ພີ່ນ້ອງ ນີ້ໝ່ອງນີ້ ຮົ້ວບ່າວແອເພເບິດ ເຂົາເຈົ້າມ້າງພີ່ນ້ອງ. ມ້າງຮົ້ວບ່າວແອເຂົ້າທາງນີ້ພີ່ນ້ອງເອີຍ. ປົກກະຕິມັນມີປະຕູພີ່ນ້ອງ ບ່າວແອເຮັດຄັນໄດ ເຫັນບໍ່? ເຮັດຄັນໄດຂຶ້ນນີ້ພີ່ນ້ອງ ເຫັນບໍ່? ຄັນໄດນີ້ເຮັດຂຶ້ນ ແຕ່ວ່າເຂົາເຈົ້າບໍ່ໄປຕາມທີ່ບ່າວແອເຮັດໃຫ້ພີ່ນ້ອງ ເຂົາເຈົ້າບຸໄປເລີຍ ມ້າງໄປເລີຍພີ່ນ້ອງ ທຳລາຍ. ຕາຍແລ້ວແນວນີ້ນະ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍພົບກັບບ່າວແອຄົນບ້ານນອກ Channel ຄືເກົ່າພີ່ນ້ອງ. ມື້ນີ້ບ່າວແອຊິໄດ້ໄປຈອບເບິ່ງສວນພີ່ນ້ອງ ສວນມັນສຳປະຫຼັງ ເພາະວ່າປູກມາໄດ້ຫຼາຍເດືອນຫຼາຍປີແລ້ວພີ່ນ້ອງ. ກໍໄດ້ມາຈອບຢູ່ ແຕ່ວ່າຊ່ວງໄລຍະໜຶ່ງທີ່ວ່າບ່າວແອຄາທຳນາ ກໍເລີຍບໍ່ໄດ້ມາຈອບ ເລີຍຊິມາຈອບເບິ່ງ ແລ້ວກໍຊິສ້ອມແປງຮົ້ວຮາວມັນເລີຍພີ່ນ້ອງ. ຢ້ານວ່າມັນເພ ແລ້ວກໍຊິມີສັດ ບໍ່ວ່າຈະເປັນງົວຄວາຍບໍ ບຸ ແລ້ວກໍຊິເຂົ້າໄປທຳລາຍສວນມັນບ່າວແອເນາະພີ່ນ້ອງເນາະ. ໄປໆ ພີ່ນ້ອງ ໄປເບິ່ງນຳກັນພີ່ນ້ອງ. ຕອນນີ້ກໍໄດ້ມາຮອດແລ້ວເນາະພີ່ນ້ອງເນາະ. ກໍຖືວ່າມາຮອດສວນມັນສຳປະຫຼັງແລ້ວພີ່ນ້ອງ. ນີ້ຄັບ ສວນມັນສຳປະຫຼັງ ໄປເບິ່ງ. ໂອ້ຍ ພີ່ນ້ອງເອີຍ ຈັກແມ່ນຫຍັງມາທຳລາຍສວນມັນບ່າວແອພີ່ນ້ອງ ເປັນຕາເສຍດາຍພີ່ນ້ອງ. ຈົນເບິດ ມັນຂວັດມັນກິນພີ່ນ້ອງ. ຄັນບໍ່ແມ່ນແບ້ກໍຊິແມ່ນງົວນີ້ແຫຼະພີ່ນ້ອງ. ດຽວບ່າວແອຊິໃຫ້ເບິ່ງເດີພີ່ນ້ອງເດີ ເປັນຕາເສຍດາຍພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ເສຍດາຍອີ່ຫຼີ. ໂອ້ ຕາຍແລ້ວແນວນີ້ນະ. ເຂົາເຈົ້າກໍປ່ອຍເລີຍຢູ່ສັດສາວາສິ່ງ ເບິດບັກຫຼາຍໆພຸ້ນພີ່ນ້ອງ. ພຸ້ນ ມັນທຳລາຍສວນບ່າວແອ. ໝົດມັນນີ້ນະ ທັງມັນທັງລຳມັນພີ່ນ້ອງ ກ້ຽງອຳຕາມບໍ່ຢູ່ພີ່ນ້ອງ. ນັ້ນນີ້ລະ ເຮັດສວນແຄມບາດພີ່ນ້ອງ. ບໍ່ເຫຼືອ ບໍ່ເຫຼືອ ແນວນີ້ນະ ຫຼຸບໆ ພີ່ນ້ອງ. ຕາຍແລ້ວແນວນີ້ນະ ຈັກຊິເຮັດຈັ່ງໃດລະ ກໍຊິໄດ້ມາຫຼົກເອົາລະບັດນີ້ນະ. ດຽວບ່າວແອຊິໄປກວດຕໍ່ພີ່ນ້ອງ ໄປກວດເບິ່ງຕໍ່ວ່າມີໝ່ອງໃດແດ່. ລຳມັນກໍບັກງາມໆ ພີ່ນ້ອງ. ໂອ້ ມັນເຂົ້າທາງນີ້ພີ່ນ້ອງ ເຫັນບໍ່? ເຂົາເຈົ້າມ້າງຮົ້ວບ່າວແອພີ່ນ້ອງ ທາງນີ້ພີ່ນ້ອງ ນີ້ໝ່ອງນີ້ ຮົ້ວບ່າວແອເພເບິດ ເຂົາເຈົ້າມ້າງພີ່ນ້ອງ. ມ້າງຮົ້ວບ່າວແອເຂົ້າທາງນີ້ພີ່ນ້ອງເອີຍ. ປົກກະຕິມັນມີປະຕູພີ່ນ້ອງ ບ່າວແອເຮັດຄັນໄດ ເຫັນບໍ່? ເຮັດຄັນໄດຂຶ້ນນີ້ພີ່ນ້ອງ ເຫັນບໍ່? ຄັນໄດນີ້ເຮັດຂຶ້ນ ແຕ່ວ່າເຂົາເຈົ້າບໍ່ໄປຕາມທີ່ບ່າວແອເຮັດໃຫ້ພີ່ນ້ອງ ເຂົາເຈົ້າບຸໄປເລີຍ ມ້າງໄປເລີຍພີ່ນ້ອງ ທຳລາຍ. ຕາຍແລ້ວແນວນີ້ນະ ໂຫດແທ້ເນາະພີ່ນ້ອງເນາະ. ເສຍຫາຍຫຼາຍແລ້ວພີ່ນ້ອງເອີຍ. ນີ້ທາງເຂົາເຈົ້າໄປພີ່ນ້ອງ ໄປຕາມສວນບ່າວແອເລີຍພີ່ນ້ອງ ໄປທາງນີ້ເລີຍ. ເຮັດຄັນໄດໃຫ້ແລ້ວກໍບໍ່ຂຶ້ນພີ່ນ້ອງ ບໍ່ໄຕ່ໄປ. ໄປມ້າງຮົ້ວບ່າວແອເບິດ ສັດເຂົ້າມາທຳລາຍ. ນີ້ເຮົາຊິໄປກວດເບິ່ງອີກພີ່ນ້ອງ ໄປກວດເບິ່ງຕໍ່ວ່າມີໝ່ອງໃດແດ່. ບ່າວແອກໍຊິໄດ້ມານອນເຝົ້າແລ້ວບັດນີ້ນະ ຄັນບໍ່ນອນເຝົ້າຊິບໍ່ໄດ້ດອກ ເພາະວ່າລົງທຶນໄປກໍຫຼາຍເຕີບພີ່ນ້ອງ ຕິດໜີ້ຕະພຶດຕະພື ເອົາໄປເອົາມາ ຮົ້ວກະເພ ເຂົາເຈົ້າເຮັດ ສັດເຂົ້າມາກິນ ມັນສຳປະຫຼັງບ່າວແອເຂົ້າມາກິນ ເຂົ້າມາທຳລາຍພີ່ນ້ອງ. ໄປເລາະເບິ່ງກ່ອນພີ່ນ້ອງເອີຍ ເລາະເບິ່ງ. ປີນີ້ກໍລາຄາມັນກໍຄືວ່າພໍຟັງແດ່ພີ່ນ້ອງ ພັດມີສັດເຂົ້າມາທຳລາຍ ກໍຊິເຂົ້າມາໄດ້ກໍເຂົາເຈົ້າມ້າງຮົ້ວບ່າວແອ. ນີ້ທາງມັນໄປພີ່ນ້ອງ ຕາມບ່າວແອໄປສຳຫຼວດກວດກາເບິ່ງພີ່ນ້ອງ. ແບ້ກັບຄວາຍພີ່ນ້ອງ ແບ້ໄທບ້ານ ແລ້ວກະຄວາຍ ຢູ່ຟາກເບື້ອງນັ້ນ ບ່າວແອເຫັນຄວາຍ ແລ້ວກະເຫັນຮອຍຄວາຍພີ່ນ້ອງ ຄວາຍເຂົ້າມາທຳລາຍມັນບ່າວແອ ເຮັດໃຫ້ມັນບ່າວແອເສຍຫາຍພີ່ນ້ອງ. ເບິ່ງລຳມັນນີ້ຫັກເບິດພີ່ນ້ອງ ຄັນຊິປູກປີໜ້ານີ້ກໍຄືຊິໄດ້ບໍ່ຫຼາຍແລ້ວ ເພາະວ່າມັນຂຶ້ນມັນໂຄມເລີຍພີ່ນ້ອງ ຄັນວ່າແບ້ກໍໄດ້ໂຄມເລີຍ. ຄວາຍເຫັນແຕ່ຮອຍມັນ ຄວາຍນະ ມັນໂຄມກິນ ກິນຍອດອັນນີ້ພີ່ນ້ອງ ເຫັນບໍ່? ໂຄມກິນອັນນີ້ ມັນຂຶ້ນ ມັນໂຄມ ມັນກໍເຮັດໃຫ້ລຳມັນນີ້ຫັກລົງພີ່ນ້ອງ ລຳມັນນີ້ຫັກລົງ. ແຕ່ວ່າບ່ອນໃດທີ່ບ່າວແອຍົກລ່ອງເປັນຄູຫັ້ນນະ ມັນເອົາຕີນມັນຂວັດຂວັດຂວັດ ແລ້ວກໍກິນເບິດ ກິນເບິດພີ່ນ້ອງ ກັດກິນຫົວມັນພີ່ນ້ອງ. ມາແລ້ວພີ່ນ້ອງ ເຫັນບໍ່? ຈຳນວນທີ່ວ່າພວກຂີ້ລັກພີ່ນ້ອງ ເປັນແບ້ເດີພີ່ນ້ອງ ເຫັນບໍ່? ໂອ້ ແບ້ພີ່ນ້ອງ ແບ້ເຮົາ ເຫັນບໍ່? ໂຕດຳໆມັນພີ່ນ້ອງ ເຫັນບໍ່? ແບ້ມາຂວັດມາກິນ ໂອ້ຍ ຕາຍແລ້ວບັດນີ້. ທາງຜູ້ໃຫຍ່ບ້ານກໍປະກາດແລ້ວໃຫ້ມັດໃຫ້ຂັງ ແຕ່ເຂົາເຈົ້າບໍ່ຟັງພີ່ນ້ອງ. ເຫັນບໍ່ພີ່ນ້ອງ? ດຽວບ່າວແອຊິຖ່າຍໃຫ້ເບິ່ງ. ເຫັນແລ້ວພີ່ນ້ອງ ໂຕຈິງສຽງຈິງເລີຍພີ່ນ້ອງ. ໂອ້ ເຫັນບໍ່ພີ່ນ້ອງ? ຢູ່ຫັ້ນໂຕໜຶ່ງ ຢູ່ຫັ້ນໂຕໜຶ່ງພີ່ນ້ອງ. ໂອ້ ເຫັນບໍ່ພີ່ນ້ອງ? ໂຕໜຶ່ງ ສອງ ສາມ ຢູ່ໃນ ສີ່ ຫ້າໂຕພີ່ນ້ອງ. ເຫັນບໍ່ພີ່ນ້ອງ? ແບ້ອີ່ຫຼີ. ໂອ້ຍ ຄັນບໍ່ມາຫຼົກນີ້ແມ່ນເບິດພີ່ນ້ອງ ມັນເອົາຕີນມັນຂວັດມັນເຂຍພີ່ນ້ອງ. ມັນເບິ່ງບ່າວແອພີ່ນ້ອງ ມັນໂຄມເຫັນບໍ່? ໄປແລ້ວ ໄປແລ້ວ. ໂອ້ ຕາຍແລ້ວບັດ ໄປແລ້ວ. ຫີນນະຄັບ. ເບິດ ເຫັນບໍ່ ແຕ່ບ່າວແອຍົກລ່ອງ ມັນຈັດການ ບໍ່ເຫຼືອພີ່ນ້ອງ. ເສຍຫາຍຫຼາຍພີ່ນ້ອງເອີຍ ເສຍຫາຍຫຼາຍພຸ້ນນະ ເບິດພຸ້ນ. ເຈົ້າຂອງສັດນີ້ກໍບໍ່ຮັກສາສັດ ຜູ້ໃຫຍ່ບ້ານກໍປະກາດແລ້ວວ່າບໍ່ໃຫ້ປ່ອຍ ບໍ່ໃຫ້ປ່ອຍ ກໍພາກັນປ່ອຍ. ໂຄມຫັບຫັກເບິດລຳມັນບ່າວແອພີ່ນ້ອງ. ຄັນຊິປູກຕໍ່ໜ້ານີ້ຄືຊິບໍ່ມີລຳມີແນວລະ. ເສຍຫາຍຫຼາຍອີ່ຫຼີ ໂອ້ ຕາຍແລ້ວແນວນີ້ນະ. ມີແຕ່ເບິ່ງ ບ່າວແອຊິເຂົ້າມາຫຼົກກ່ອນ. ຄັນຊິປະນີ້ກໍຄືຊິບໍ່ໄດ້ດອກ ຊິເຂົ້າມາຫຼົກມາອັນນັ້ນມັນ. ກໍຄືຊິບໍ່ໄດ້ມັດຮົ້ວມັດຮາວດອກພີ່ນ້ອງ ເພາະວ່າຮົ້ວແບ້ນີ້ມັນ ຄັນບໍ່ມັດລະອຽດລະອໍອີ່ຫຼີ ກໍຄືຊິບໍ່ໄດ້ພີ່ນ້ອງ ຕ້ອງໄດ້ມັດມັນລະອຽດລະອໍ. ເພາະວ່າຄວາຍກໍມີຢູ່ເບື້ອງນັ້ນ ແຕ່ວ່າຊິ ມື້ອື່ນຍັງຊິໄປສີເຂົ້າເຂົາເຈົ້າຢູ່ ສີເຂົ້າແລ້ວກໍຊິເຂົ້າມາຫຼົກເລີຍ ບໍ່ໄດ້ຄັບ. ເບິ່ງພີ່ນ້ອງ ໂອ້ ຕາຍແລ້ວ ເຮັດໃຫ້ບ່າວແອທໍ້ຫຼາຍເນາະພີ່ນ້ອງເນາະ. ສະມາເຮັດເປັນອັນນີ້ເດ ໝົດແຮງມັນໜ້ອຍດຽວກໍເບິດຊ້ຳ. ເບິ່ງ ບ່າວແອບໍ່ແມ່ນວ່າຊິໄດ້ຕັດລຳເດ້ນີ້ພີ່ນ້ອງ ມັນໂຄມລົງໂລດພີ່ນ້ອງ ຫັກລົງເບິດນີ້ນະ ເຫັນບໍ່? ໂຄມລົງ ຫັກລົງຈົນເບິດນະ ເອົາໄປມາເຫຼືອແຕ່ຕໍໂຄໂລນພີ່ນ້ອງ ເພາະວ່າຮາກກໍບໍ່ມີ ເຫັນບໍ່? ເບິດນີ້. ເມື່ອຍພີ່ນ້ອງ ທໍ້ຫຼາຍພີ່ນ້ອງເອີຍ ທໍ້ຫຼາຍ. ເຮັດອີ່ສັງກໍມີແຕ່ແນວທຳລາຍພີ່ນ້ອງ. ເຮັດມັນກໍເບິດແບ້ ເບື້ອງເທິງຫັ້ນກໍເຫັນແຕ່ຮອຍຄວາຍພີ່ນ້ອງ ເພາະວ່າເຂົາເຈົ້າປ່ອຍເລີຍ ຜູ້ໃຫຍ່ບ້ານກໍປະກາດນະ. ເຂົາເຈົ້າປ່ອຍເລີຍ ເພາະວ່າບ່າວແອເຮັດຢູ່ຕ່າງບ້ານພີ່ນ້ອງ ບໍ່ໄດ້ເຮັດຢູ່ບ້ານຕົວເອງ. ຄັນເຮັດບ້ານຕົວເອງນີ້ກໍຊິໄດ້ໄປຫາຢູ່ ອັນນີ້ຕ່າງບ້ານກໍເກງໃຈເຂົາແດ່ ເພາະວ່າມັນບໍ່ແມ່ນບ້ານບ່າວແອນະ. ແຕ່ວ່າເຮັດຈັ່ງໃດກໍຢ່າພີ່ນ້ອງ ອີກ 3-4 ວັນ ຕອນນີ້ບ່າວແອກໍຊິໄດ້ມາຫຼົກໄປຂາຍແລ້ວພີ່ນ້ອງ ເພາະວ່າຮ້ານມັນເພິ່ນກໍເປີດແລ້ວພີ່ນ້ອງ. ບໍ່ມີແປ້ງກໍຢ່າມັນ ເພາະວ່າກໍບ່າວແອບໍ່ຢາກຫຼົກນະ ມັນຊ່ວງໄລຍະນີ້ມັນບໍ່ທັນເຂົ້າແປ້ງພີ່ນ້ອງ ມັນບໍ່ທັນຄວບປີມັນ ແຕ່ວ່າເຮັດຫຍັງບໍ່ໄດ້ພີ່ນ້ອງ ກໍຊິໄດ້ມາຫຼົກເອົາກ່ອນ. ຄັນບໍ່ຫຼົກແຮງຊິເບິດຫຼາຍກວ່ານີ້ພີ່ນ້ອງ ເພາະວ່າບ່າວແອລົງທຶນກໍຫຼາຍ ດິນນີ້ ເນື້ອທີ່ນີ້ກໍບ່າວແອໄດ້ເຊົ່າເຂົາເຈົ້າພີ່ນ້ອງ ເຊົ່າປູກ ຕິດໜີ້ຕະພຶດຕະພື ເອົາໄປເອົາມາກໍສັດກໍມາທຳລາຍອີກເນາະພີ່ນ້ອງເນາະ. ເພາະວ່າບ່າວແອຄົນຜູ້ດຽວພີ່ນ້ອງ ກະຫຼັງຈາກສຳເລັດໃນການເກັບກ່ຽວເຂົ້ານາປີກະບໍ່ດົນເນາະພີ່ນ້ອງ 2-3 ວັນຫຼັງນີ້ພີ່ນ້ອງ ມາເບິ່ງມັນກະ ທາງນີ້ກະເສຍຫາຍຫຼາຍພີ່ນ້ອງ ກະບໍ່ຈັກຊິເຮັດ. ມາຮອດນີ້ບ່າວແອກະຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງ. ຂອບອົກຂອບໃຈທຸກການຕິດຕາມ ທຸກການຮັບຊົມນະຄັບ. ກະຢ່າລືມກົດເລີບ ກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ບ່າວແອແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວແອເຮັດຄລິບຕໍ່ໆໄປພີ່ນ້ອງ. ບ່າວແອກະເມື່ອຍ ເຮັດອີ່ຫຍັງກະບໍ່ໄດ້ເນາະພີ່ນ້ອງເນາະ. ບິດສ່ຳນີ້ກ່ອນເດີພີ່ນ້ອງເດີ. ກໍຄືຊິບໍ່ໄດ້ມັດດອກ ຮົ້ວນີ້ຊິບໍ່ໄດ້ສ້ອມພີ່ນ້ອງ. ຄັນສ້ອມກໍຊິສ້ອມບໍ່ໄດ້ຕິພີ່ນ້ອງ ເພາະມັນເປັນຮົ້ວແບ້ນະ. ອຸປະກອນກໍບໍ່ມີ ໄມ້ຕອກຂອກຕາກໍບໍ່ມີພີ່ນ້ອງ. ເພາະວ່າຊ່ວງນີ້ມັນກະເປັນຊ່ວງທີ່ວ່າລົກແຫຼະເນາະພີ່ນ້ອງເນາະ. ເອົາ ຂໍຂອບໃຈເດີພີ່ນ້ອງ ຂອບໃຈຫຼາຍໆເດີພີ່ນ້ອງ. ມີແຕ່ຊິມາລົກເອົານຳຫຼັງພີ່ນ້ອງ. ຂອບຄຸນນະຄັບ ທຸກການຮັບຊົມນະຄັບ.